ຍາມຝົນແບບນີ້ ອົ່ວອ່ອງປູຄືຊິແຊບດີເນາະທຸກຄົນເນາະ. ມື້ນີ້ຈະພາມາອົ່ວອ່ອງປູນັ້ນເອງ. ຫຼາຍຄົນກໍຄົງບໍ່ເຄີຍເຮັດເນາະ. ຊິບອກວິທີປູສົດໆ ນີ້ຈັດການຈັ່ງໃດ. ກ່ອນອື່ນມາເຮົາໄດ້ປູມາລ້າງສະອາດ ແລ້ວກະລ້າງໆ ເຄາະໆ ຄອນໆ ນະເນາະ. ຂະເຍາະເຄາະຄອນມັນ ແລ້ວກະມາອະນາໄມ ຕັດແຂນຕັດຂາມັນທຸກຄົນເນາະ, ຕັດກ້າມມັນອອກໃຫ້ໝົດ ເພື່ອວ່າໂຕນີ້ເປັນປູສົດໆ ອີ່ຫຼີເດ້ທຸກຄົນ. ປູສົດໆ ແທ້ໆ ເລີຍເນາະ. ຕັດແຂນຕັດຂາອອກແບບນີ້ກໍຈະໄດ້ແຕ່ອ່ອງມັນເນາະ ໄດ້ເປັນແຕ່ໂຕມັນແບບນີ້ເລີຍ. ຫຼັງຈາກນັ້ນເຮົາກໍຈະມາແກະກັນທຸກຄົນເນາະ, ແກະອ່ອງປູທຸກຄົນ. ເອົາໃສ່ມີດ ໃສ່ປາຍມີດເນາະ ຫຼືໃສ່ປາຍມີດຫຍັບ ປາຍມີດຕັດ ປາຍກັນໄກ ຫຍັງກໍແລ້ວແຕ່ທີ່ແຂງ ແລ້ວກະປາຍແຫຼມເລີຍເນາະ ມັນຈະແກະງ່າຍ. ຖ້າວ່າໃສ່ມືລ້ວນໆ ໂດດໆ ນີ້ ໂອ້ ບໍ່ໄຫວວ່າທຸກຄົນເນາະ. ກໍຈະໄດ້ແກະແບບນີ້ ແຜ່ອ່ອງມັນອອກທຸກຄົນ. ເມນູນີ້ອາດຈະເຮັດຊ້າແດ່ເດີທຸກຄົນເນາະ ເພາະວ່າມັນຈະໄດ້ແກະໄປເທື່ອລະໂຕລະໂຕແບບນີ້ເລີຍເດເນາະ. ແຕ່ຄວາມແຊບນີ້ ຫູ ບໍ່ໃຫ້ເວົ້າເລີຍເນາະ. ຊ່ວງນີ້ປູນາກໍຫຼາຍໆ ເນາະ. ຫຼັງຈາກໄດ້ແກະອອກມາແບບນີ້ແລ້ວກໍມາຂວັດທຸກຄົນ, ຈະຂວັດໄຂ່ ຂວັດໃນໂຕມັນອອກມາເນາະ. ມັນປູອະໄລທຳໄມ ຂວັດອອກມາຫຼາຍໆ ຂວັດອອກມາທຸກໆ ໂຕພຸ້ນແຫຼະທຸກຄົນ, ເພາະວ່າເຮົາຈະເອົາໄປຕຳໃສ່ເຄື່ອງ ເພື່ອຈະມາເປັນອົ່ວປູຫັ້ນແຫຼະເນາະ. ໂຕນີ້ຈະອົ່ວປູແບບອ່ອງຕໍ່ອ່ອງເລີຍ, ຈະບໍ່ໄດ້ໃສ່ໃບຕອງຫໍ່ໝົກເນາະ. ມັນຈະຫອມ ຫອມຫຼາຍກວ່າທຸກຄົນ. ຖ້າໃສ່ສູດນີ້ແລ້ວກໍໜ້າແຊບເນາະ. ຖ້າວ່າເຮັດຂາຍນີ້ກໍຖືວ່າໄດ້ຂາຍດີເດ້ທຸກຄົນເນາະ, ເຮັດກິນກໍແຊບ ເຮັດຂາຍກໍໄດ້ຂາຍດີ. ຮ້ານອາຫານເຂົາເຈົ້າມັກເຮັດຫຼາຍເນາະເມນູນີ້, ເວລາສັ່ງອາຫານອີສານເນາະ ເມນູນີ້ຖືວ່າເດັດເລີຍ. ຫຼັງຈາກນັ້ນກໍມາຕຳເຄື່ອງທຸກຄົນ, ເປັນເຄື່ອງເທດກໍວ່າໄດ້ເນາະ, ເວົ້າເຄື່ອງເທດຊະເນາະ. ກໍຈະເປັນເຄື່ອງເທດແບບອີສານ ອີສານລາວໆ ມີຫົວສີໄຄ ມີໝາກເຜັດ ແລ້ວກໍມີຮວກບົ່ວ. ແຕ່ວ່າມື້ນີ້ເຮົາຈະເຮັດເປັນແບບກົມກ່ອມເນາະ, ຄົນພາກກາງ ຄົນໃສກິນໄດ້ໝົດ, ມັນຈະບໍ່ເຜັດເນາະ, ຈະບໍ່ມີຄວາມເຜັດຫຼາຍວ່າຊັ້ນຊະ, ຈະອອກລົດຊາດເຜັດໜ້ອຍໜຶ່ງເນາະ, ເຜັດຮວກບົ່ວ ຫົວສີໄຄນີ້ເນາະ. ກໍຈະຕຳເຂົ້າກັນ ມີເຂົ້າເບືອ ມີຫົວສີໄຄ ມີຮວກບົ່ວເນາະ, ຕຳໃຫ້ເຂົ້າກັນທຸກຄົນ. ແລ້ວກະໄດ້ທີ່ ແລ້ວກໍຈະໄດ້ຕຳຕ່ຽວປູ, ຕ່ຽວປູທີ່ເຮົາແກະອອກຈາກອ່ອງປູເນາະ, ເຂົາເອີ້ນຕ່ຽວປູເດີ. ໂຕມັນມີໄຂ່ມັນຫຍັງກໍເອີ້ນອ່ອງເນາະ, ໂຕເທິງໆ ນີ້ນະ ແບບນີ້ນີ້ນະ ເອີ້ນຕ່ຽວເນາະ. ກໍຈະເອົາໄປຕຳລົງເຂົ້າກັນທຸກຄົນ ເພື່ອຈະເອົາໄປຍັດໃສ່ອ່ອງປູຫັ້ນແຫຼະຄືເກົ່ານະ. ການຕຳຕ່ຽວປູໂຕນີ້ຕ້ອງໄດ້ໃຊ້ພະລັງແດ່ນິດໜຶ່ງເດີທຸກຄົນເນາະ, ຕ້ອງຕຳໃຫ້ແຮງແດ່ ເພາະວ່າມັນຈະມີຄວາມແຂງເນາະ. ເຮົາກໍຕຳໄປເທື່ອລະໜ້ອຍເນາະ, ຕຳໄປເທື່ອລະໜ້ອຍ ແລ້ວກໍເອົາລົງ ເອົາລົງ ເພື່ອບໍ່ໃຫ້ນ້ຳມັນຟົງຂຶ້ນຫັ້ນນະເນາະ. ເວລາເຮົາຕຳ ເຮົາໃຊ້ພະລັງຫຼາຍ ນ້ຳມັນຈະຟົງ ຈະຟົງ. ຖ້າເຮົາໃສ່ເທື່ອລະໜ້ອຍນີ້ ມັນກໍຈະ ນ້ຳມັນຈະບໍ່ຫຼາຍເນາະ, ກໍຈະບໍ່ໄດ້ຟົງ. ບາງຄົນຟັງແລ້ວບໍ່ເຂົ້າໃຈວ່າຟົງແມ່ນຫຍັງ, ຟົງນັ້ນຄືກະເດັນໃສ່ນັ້ນເອງທຸກຄົນເນາະ. ແລ້ວກໍຈະປຸງລົດດ້ວຍຜົງນົວທຸກຄົນເນາະ, ຜົງນົວ ແລ້ວກະເກືອເນາະ ເລັກນ້ອຍ. ໂຕນີ້ຈະບໍ່ໃສ່ເຄື່ອງປຸງຫຼາຍເດີທຸກຄົນເນາະ, ເພາະວ່າປູຫັ້ນມັນຈະມີຄວາມມັນໆ ນົວໆ ເຄັມອ່ອນໆ ລົງແລ້ວເນາະ. ອັນນີ້ເຮົາຈະໃສ່ເຄື່ອງປຸງເລັກນ້ອຍນັ້ນເອງ ແລ້ວຕາມດ້ວຍນ້ຳຕານນິດໜຶ່ງເນາະ, ນ້ຳປານິດໜຶ່ງ ເຫັນໄໝ? ແລ້ວກໍຄົນເຂົ້າກັນທຸກຄົນ, ຄົນເຂົ້າກັນ ຕຳ ຍວກໆ ໄດ້ທີ່ ແລ້ວກໍຕັກຂຶ້ນມາພັກໄວ້ຢູ່ຖ້ວຍທຸກຄົນ ເພື່ອເຮົາຈະມາຍັດໃສ່ອ່ອງປູກັນເນາະ. ແຕ່ວ່າກ່ອນຈະມາຍັດໃສ່ອ່ອງປູຫັ້ນ ຕ້ອງໄດ້ປະສົມມັນປູເຂົ້າໄປກ່ອນທຸກຄົນເນາະ. ຂອດມັນປູອອກຈາກອ່ອງປູທຸກຄົນເນາະ ໃຫ້ໝົດໃຫ້ສ້ຽນໄປເລີຍ ເພື່ອມາປະສົມກັນ. ບາງຄົນຫັ້ນເຂົາເຈົ້າຈະຕຳເອົາມັນປູເນາະ ລົງໄປກັບພ້ອມຕ່ຽວເລີຍ, ແຕ່ວ່າໂຕນັ້ນມັນຮູ້ສຶກວ່າມັນແບບເມືອກໆ ເລະໆ ໂພດເນາະ. ເຮົາກໍເລີຍວ່າເອົາທຸກຢ່າງເຂົ້າກັນແລ້ວ ຄົບກັນແລ້ວ ແລ້ວເຮົາກໍຈຶ່ງເອົາມັນປູຫັ້ນມາລາດທີຫຼັງເນາະ, ມັນຈະໄດ້ຄວາມຫອມກວ່າວ່າຊັ້ນຊະ, ມັນຈະແບບບໍ່ເປັນລຽນໆ ເມືອກໆ ຈົນເກີນໄປ ຈົນໝຸ່ນຈົນເກີນໄປຫັ້ນນະທຸກຄົນເນາະ. ຫຼັງຈາກນັ້ນກໍຈະຍັດເຂົ້າອ່ອງປູຄືນ. ຕັກພໍດີພໍດີທຸກຄົນ, ຢ່າລົ້ນຈົນເກີນໄປເນາະ, ເພາະວ່າປະສົບການຈາກເຮົານີ້ວ່າລົ້ນຈົນເກີນໄປ ມັນຈະມີຄວາມປູມ ປູມຂຶ້ນແດ່ເລັກນ້ອຍທຸກຄົນ. ແຕ່ບອກເລີຍວ່າ ຕາແຊບອີ່ຫຼີ, ມັນເຍິ້ມໆ ເຂົ້າໄປເລີຍທຸກຄົນເນາະ. ຫຼັງຈາກທີ່ເຮົາຕັກ ໃສ່ອ່ອງປູອີ່ຫຍັງແລ້ວແລ້ວ ເຮົາກໍຈະມີການຕົບແຕ່ງທຸກຄົນ ຄືເຄື່ອງເທດທີ່ເປັນໃບ ເພື່ອໃຫ້ຄວາມສີສັນ ແລ້ວກໍຄວາມຫອມຂອງເຮົານະ ຈະມີໃບມະກຮູດເນາະ ໃບຂີ້ຫູດ ແລ້ວກະໃບແມງລັກ ຫຼືໃບຜັກນາງຕູນັ້ນເອງເນາະທຸກຄົນເນາະ. ໃບມະກຮູດ ໃບຂີ້ຫູດເຮົານີ້ຈະຕັດເປັນຝອຍໆເນາະ ໃບແມງລັກ ຫຼືໃບອີ່ຕູຂອງເຮົານີ້ຈະໃຊ້ເປັນໃບ ເປັນໃບເໜັບເລີຍ ຫຼືວ່າໃຫ້ໜຶ້ງແລ້ວ ແລ້ວຈຶ່ງມາຕົບແຕ່ງກໍໄດ້ເນາະ. ມັນກໍຈະເຮັດສີສັນສວຍງາມຂຶ້ນ ຫຼືວ່າເຮັດໄວ້ແລ້ວກໍຈຶ່ງໄປໜຶ້ງກໍໄດ້. ຖ້າວ່າເຮັດໄວ້ຈຶ່ງໄປໜຶ້ງ ມັນກໍຈະອອກມາ ມັນຈະບໍ່ຂຽວບໍ່ສົດເນາະ ແຕ່ວ່າໄດ້ກິນເນາະ ໄດ້ກິນອັນສຸກດີທຸກຄົນ. ຖ້າໃຜທີ່ໜຶ້ງແລ້ວ ແລ້ວຈຶ່ງມາຕົບແຕ່ງຊີ້ ມັນກໍຈະໄດ້ສີງາມແບບນີ້ເນາະທຸກຄົນເນາະ. ແຕ່ເຮົານີ້ເອົາເຂົ້າໄປເລີຍ ເພາະຟ້າວກິນແລ້ວຫິວ ເຮັດໃຫ້ແມ່ຕູ້ກິນນຳນີ້ນະ. ແຊບອີ່ຫຼີທຸກຄົນເນາະ. ໃບຂີ້ຫູດກໍມາຊິຫຍີໆ ຕັດໆ ໝຸ່ນໆ ແບບນີ້. ເຮົາກໍຈະມີກິນໂດຍເຄື່ອງຄຽງ ມີຜັກປັງເນາະ ມີເຫັດ ມີຜັກກະຫຼ່ຳ ແລ້ວກໍມີໜໍ່ຂ່າທຸກຄົນ. ເອົາໄປໜຶ້ງບໍ່ເກີນ 5 ນາທີທຸກຄົນ ກໍສຸກແລ້ວທຸກຄົນເນາະ. ໃສ່ໝໍ້ແຮງດັນ ແລ້ວເດີທຸກຄົນ ແຊບຫຼາຍ. ຢ່າລືມໄປເຮັດກັນເບິ່ງເດີ.